ສະບາຍດີເນາະ ມື້ນີ້ກຽມອອກໄປຫາຢູ່ຫາກິນຄືເກົ່າ ວ່າຈະກັບໄປເບິ່ງຕົ້ນໄຮເນາະ ຢ້ານມັນໝົດປະ ແຕ່ວ່າເບິ່ງນີ້ລົມ ນ້ຳຍັງເນື່ອງສ່ຳນີ້ ບໍ່ຮູ້ວ່າຊິເປັນຈັ່ງໃດ. ກຽມເອົາລົດຈັກ ລົດຈັກຂຶ້ນເຮືອ ຢ້ານໄປຫຼິ້ນລ້າຢູ່ ລົມແຮງເກີນ. ມາ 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 ແຮງລົງຫຼາຍເຕີບ ພໍດີເລີຍຊັ້ນເນາະ ຂຶ້ນຊັ້ນ ດີເລີຍ. ດຽວໃສ່ລົດຈັກຂຶ້ນເຮືອເນາະ ແລ້ວຈັ່ງຊິໄປຮອດຕາຝັ່ງ ກໍຊິວ່າກັນໃໝ່. ຮອດແລ້ວເນາະ ທ່າເຮືອ ປີນີ້ຖືວ່ານ້ຳລົງຊ້າ ຄັກຢ່າງໜຶ່ງ ເຮົາມາງ່າຍ ເຮົາບໍ່ໄດ້ຍ່າງໄກ. ເບິ່ງເຮືອບັກຫຼາຍລຳນີ້ ແຕກໝົດແລ້ວບໍ່ປານີ້ ຫຼືວ່າກອງບັກໄຮເຮົາເຂົາເຮັດແລ້ວບໍ່ລະ? ຢູ່ກອງໄຮເຮົາລະແລ້ວລະ ແຕ່ວ່າຢູ່ກາງປ່ານະ ກອງໄຮກອງນັ້ນເນາະ. ມັນບໍ່ນຳມັນ ແຕ່ວ່າສຽງນົກອັນຮ້ອງກໍບໍ່ຫຼາຍເດ້ ເຂົານຳສຽງນົກເດ້ ບໍ່ ນົກຮອດບໍ່ໄດ້ມີຮ້ອງເດ້ ບໍ່ ນົກຮອດບໍ່ເຂົ້າເດ້ ມີແຕ່ນົກຈະໂລກມັນຮ້ອງ ຮ້ອງແຕ່ຮ້ອງກາຍໄປກາຍມາຢູ່ ນົກຈະໂລກກໍ ຢ່າ ໄປເບິ່ງກ້ອນກອງໄຮນະ ຄັນວ່າມີຄົນນັ່ງແທ້ກໍແມ່ນໃສ່ກອງອ້ອຍລະ. ໂອເຄ ຊິຂີ່ລົດຂຶ້ນໄປບາດນີ້ ຕິດຕາມນຳກັນ ຊິໄດ້ຍິງບໍ່ມື້ນີ້. ໂອເຄເນາະ ມາຮອດ ຂີ່ລົດຂຶ້ນມາຮອດທາງແຍກລະ ໄດ້ຍ່າງບາດນີ້ ໄດ້ຍ່າງປະມານ 30 ຫາ 40 ນາທີເນາະ ຂຶ້ນກັບເຮົາຍ່າງໄວຍ່າງຊ້າ. ຢາກເອົາຄ່ຳຫຼາຍແລ້ວຕອນນີ້ນະ ດີແທ້ 1 ໂມງໃຫ້ມັນຮອດກໍມາກ ມັນຈຶ່ງ ມັນມາໄວເນາະ ກໍຮອກຕົ້ນນີ້. ດຽວໄປຮອດຕົ້ນໄຮແລ້ວຈະຖ່າຍໃຫ້ເບິ່ງໃໝ່ເນາະ. ຫວັງວ່າຈະບໍ່ລົມ ແລ້ວກະຫວັງວ່າກະຮອກຈະເຂົ້າໃຫ້ເຮົາມາໄດ້ຍິງເນາະ. ມາຮອດແລ້ວຕົ້ນໄຮເນາະ ຕອນນີ້ 2 ໂມງເຄິ່ງ ແຕ່ວ່າເບິ່ງລົມນີ້ ໂອ້ ເປັນຈັ່ງໃດເນາະ ລົມເກີນໂພດ ບໍ່ຮູ້ວ່າຊິມີກະຮອກເຂົ້າບໍ່ນີ້. ລົມແຕ່ເຊົ້າເລີຍເນາະ ຄິດວ່າຊິບໍ່ລົມແຮງປານນີ້. ໝາກນີ້ເຮ ຍັງຫຼາຍ ຍັງຫຼາຍຢູ່ໝາກນະ ແຕ່ວ່າສຸກໝົດລະ ດຳໝົດລະ. ອໍເນາະ ເຊົາໃຫ້ແມ່ລົມນີ້ເນາະ ມາຍັງບໍ່ເຫັນໂຕຫຍັງເນາະ ກະຮອກກໍບໍ່ເຫັນໂຕ ຫຍັງກໍບໍ່ເຫັນ ເປັນນຳລົມໂພດບໍ ນົກກໍຍັງບໍ່ເຫັນ. ເຮົາຊິແບ່ນປືນກໍບໍ່ກ້າແບ່ນອັນນີ້ ຕົ້ນໄມ້ເດື່ອງໄປເດື່ອງມາຢູ່. ໂອເຄ ດຽວຊິໄປແປງແລວກ່ອນເນາະ ວ່າຊິນັ່ງລັດແລວແດ່ມື້ນີ້ ຊິລັດແລວທາງລຸ່ມ. ເບິ່ງຕາມກ້ອງມື້ນີ້ທີ່ວ່າຮອຍກັດໄມ້ບໍ່ຫຼາຍປານໃດເນາະ ໜ້າຈະຮອຍນົກອັນນີ້. ບໍ່ຄືມື້ນັ້ນ ມື້ນັ້ນຮອຍກັດຫຼາຍໆເນາະ. ນ້ຳລົມມັນບໍ່ຢາກເຂົ້າເນາະ ກອງມັນ ຮອຍນົກອັນນີ້ເນາະ ຮອຍນົກຊິກິນຫຼາຍຢູ່. ໂຕນີ້ແນ່ຫົວເລີຍເນາະ ໂຕນີ້ເນາະ. ມາເອົາກະຮອກເນາະ ເປັນຮອກເບົາໝົດ. ຍັງອີກໂຕໜຶ່ງເນາະ. ແລ້ວຂອງການຍິງນັ້ນເຮົາເນາະ ເຮັດປືນຕົກເມື່ອກີ້ນີ້ນະ ສະໂຄບຕົກ ກາວໂຕນີ້ລອກອອກ ບໍ່ມີກາວເລີຍເນາະ. ໂອ້ຍ ໃນເມືອພຸ້ນແຫຼະເນາະ ຈຶ່ງຊິໄດ້ຕິດໃໝ່. ໂອ້ຍ ກາວລອກ ຈົບໂຄງການເນາະ ຢູທູບ. ໂອ້ ມັນລົມເກີນເນາະ ເຮົາກໍເລີຍມາລັດແລວເອົາ. ຖ້າລົມເຊົາແລ້ວເຮົາຈຶ່ງຂຶ້ນໄປນະ. ໂອ້ ລົມເກີນພີ່ນ້ອງເອີຍ ລົມແທ້ລົມວ່າ. ເຫັນກະຮອກໂຕໜຶ່ງເນາະ ຕອນເຮົາມາທຳອິດນີ້ ມັນລົມໂພດ ມັນແລ່ນໄວ ບໍ່ທັນໄດ້ຍິງຊ້ຳ. ນົກເປົ້າກໍຮ້ອງອ້ອມຢູ່ເນາະ ແຕ່ວ່າຍັງບໍ່ທັນເຂົ້າ. ໂອ້ຍ ມື້ນີ້ເປັນຈັ່ງໃດເນາະ ອຸດສ່າຕັ້ງໃຈມາຫາຕົ້ນໄຮເນາະ ສະໂຄບກະເພ ແຖມມາເປັນລົມແດ່ອີກ. ບໍ່ວ່າຊິໄດ້ຍິງຮອກບໍ່ນີ້. ນ້ອງຊາຍນ້ອງອັນ ລາວນັ່ງຢູ່ລຸ່ມເນາະ ລັດແລວກະບໍ່ທັນໄດ້ຍິງຈັກບາດເນາະ. ລົມເກີນໂພດ ມັນຍັງມາ. ໂອເຄ ຄ່ຳແລ້ວເນາະ ໄປຊອກເກັບນົກເກັບກະຮອກມາລະ. ກະຮອກກະມາ ບໍ່ຮູ້ວ່າເປັນຫຍັງ ມາຄ່ຳມາຫຍັງໂພດເນາະ. ຜົນງານມື້ນີ້ ມີຮອກເບົາສີ່ໂຕ ແລ້ວກະນົກປະມານ 14 15 ໂຕ ຖືວ່າໝານສົມຄວນຢູ່. ວ່າຊິເຝົ້າເງັນເຝົ້າຫຍັງກະເຝົ້າບໍ່ໄດ້ ມັນເດືອນແຈ້ງເກີນ. ຖ້າບໍ່ເດືອນແຈ້ງນີ້ຄິດວ່າໜ້າຈະເຂົ້າ ວ່າບາງໄຮ່ອັນເອົາຄັກຢູ່. ກະຊິໄດ້ເກັບເຄື່ອງເກັບຂອງພາກັນກັບກ່ອນບາດນີ້. ໃຜເຂົ້າມາກະຊ່ວຍກົດຕິດຕາມໃຫ້ເດີ ກົດໄລກົດແຊໃຫ້ແດ່. ເຈີກັນໃໝ່ຄລິບໜ້າ.